ສະບາຍດີທຸກຄົນ ສະບາຍດີ FC ຕິດຕາມລາຍການເຈດີພູຄວາຍ. ຕອນນີ້ຫຼ້າຢູ່ທີ່ວັດຮອຍພຸດທະບາດ ຢູ່ເທິງພູຄວາຍເນາະ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ຂ້າພະເຈົ້າຈະນຳພາທຸກທ່ານໄປສຳຫຼວດ ໄປກາບນະມັດສະການສິ່ງສັກສິດຢູ່ທີ່ວັດຮອຍພຸດທະບາດຖ້ຳສະແໜ່ງ ຕັ້ງຢູ່ທີ່ບ້ານນາໄຊ ເມືອງທ່າພະບາດ ແຂວງບໍລິຄຳໄຊ. ເຊິ່ງວັດຮອຍພະພຸດທະບາດຖ້ຳສະແໜ່ງແຫ່ງນີ້ ແມ່ນຕັ້ງຢູ່ທີ່ອຸທິຍານແຫ່ງຊາດພູເຂົາຄວາຍ ເຊິ່ງກວມເອົາເນື້ອທີ່ຈາກແຂວງນະຄອນຫຼວງວຽງຈັນ, ແຂວງບໍລິຄຳໄຊ, ແຂວງໄຊສົມບູນ ແລະ ແຂວງວຽງຈັນ. ເຊິ່ງວັດແຫ່ງນີ້ເປັນວັດໜຶ່ງທີ່ມີຄວາມສັກສິດ, ມີຄວາມພິດສະຫວົງ ແລະ ເຊື່ອກັນວ່າເປັນທີ່ຢູ່ຂອງພະຍານາກ, ຄົນທັນ, ບັງບົດ ທີ່ຄອຍປົກປັກຮັກສາຮອຍພະພຸດທະບາດ. ພິເສດທີ່ສຸດເລີຍ ມື້ທີ່ແອດມິນເດີນທາງມາກາບນະມັດສະການ ແລະ ມາສຳຫຼວດວັດຖ້ຳສະແໜ່ງແຫ່ງນີ້ ແມ່ນບໍ່ມີພະພິກຂຸສົງຈຳວັດຢູ່ແມ້ແຕ່ຄົນດຽວ, ເຊິ່ງເຮັດໃຫ້ບັນຍາກາດມີຄວາມວັງເວງ ແລະ ໜ້າຂົນລຸກຂົນຟອງ. ທ່ານຜູ້ຊົມ, ຕໍ່ໜ້ານີ້ແມ່ນສິມທີ່ກໍ່ຂຶ້ນເພື່ອກວມຮອຍພະພຸດທະບາດຢູ່ດ້ານໃນ, ເຊິ່ງເປັນການແຜ່ປັດຈຸປັດໄຈຈາກຜູ້ທີ່ມີໃຈສັດທາຕໍ່ພະພຸດທະສາສະໜາ ແລະ ໄດ້ສ້າງສິມແຫ່ງນີ້ກວມຮອຍພະພຸດທະບາດໄວ້. ທ່ານຜູ້ຊົມ, ນັບຈາກນີ້ໄປແມ່ນຢາກໃຫ້ທຸກຄົນສັງເກດດີໆ ເພາະວ່າໃນລະຫວ່າງການຖ່າຍທຳຫັ້ນ ທາງແອດມິນເອງສັງເກດວ່າມີບາງສິ່ງບາງຢ່າງທີ່ກຳລັງເບິ່ງ ແລະ ຈ້ອງມອງມາທີ່ທາງແອດມິນ ແລ້ວນອກຈາກນັ້ນແລ້ວກໍຈະມີບາງສິ່ງບາງຢ່າງຕິດເຂົ້າມາໃນລະຫວ່າງການຖ່າຍທຳ. ສະບາຍດີທຸກຄົນ ສະບາຍດີ FC ຕິດຕາມລາຍການເຈດີພູຄວາຍ. ຕອນນີ້ຫຼ້າຢູ່ທີ່ວັດຮອຍພຸດທະບາດ ຢູ່ເທິງພູຄວາຍເນາະ. ແຕ່ກີ້ຫຼ້າເຄີຍມາສ້າງມາສາຕະຫຼອດເນາະ, ດຽວນີ້ກະຖືວ່າດົນໆມາເທື່ອໜຶ່ງ ໄດ້ກາບນະມັດສະການເນາະ ແລ້ວກະມາເບິ່ງຄວາມສີວິໄລຂອງວັດ ຢູ່ທີ່ຕີນພູຄວາຍ ເປັນວັດໜຶ່ງທີ່ຫຼ້າມາເລື້ອຍ ມີຄວາມສັກສິດເນາະ. ສິ່ງໜຶ່ງທີ່ຢາກບອກທ່ານຜູ້ຊົມ, ທ່ານຜູ້ຊົມອາດຈະເຫັນບັນຍາກາດນີ້ຄ່ອນຂ້າງວ່າມີແດດ ແລະ ແຈ້ງແຮງ, ແຕ່ວ່າໃນລະຫວ່າງການຖ່າຍທຳຫັ້ນແມ່ນມັນຈະມືດ ແລະ ກໍສັງເກດບາງສິ່ງບາງຢ່າງໂຜ່ໜ້າເຂົ້າມາໃນຊ່ວງທີ່ກຳລັງການຖ່າຍທຳ, ເຊິ່ງເຮັດໃຫ້ທາງແອດມິນເອງຕົກໃຈບໍ່ໜ້ອຍ, ແຕ່ກະພະຍາຍາມມີສະຕິ ແລະ ກະຖ່າຍທຳຕໍ່ໃຫ້ລາຍການນີ້ມັນສຳເລັດລຸລ່ວງໄປດ້ວຍດີ. ທ່ານຜູ້ຊົມ, ໃນສະໄໝກ່ອນ ທາງແອດມິນໄດ້ເຄີຍເດີນທາງມາກາບນະມັດສະການວັດພະພຸດທະບາດຖ້ຳສະແໜ່ງເປັນປະຈຳ, ແຕ່ ນະ ປັດຈຸບັນນີ້ແມ່ນບໍ່ປາກົດມີພະພິກຂຸສົງປະຈຳວັດແມ້ແຕ່ອົງດຽວ ຫຼື ແມ້ກະທັ່ງຄາລະວາດ ແລະ ຊາວບ້ານທີ່ຄອຍອາໄສ ຫຼື ປົກປັກຮັກສາໃຫ້ການອຸປະຖາກວັດແຫ່ງນີ້ກໍບໍ່ເຫັນ, ເຮັດໃຫ້ບັນຍາກາດມີຄວາມວັງເວງ, ຂົນລຸກຂົນຟອງ ແລະ ເຊື່ອກັນວ່າອາດຈະແມ່ນອານຸພາບ ແລະ ຄວາມສັກສິດຂອງພູມເຈົ້າທີ່ທີ່ປົກປັກຮັກສາວັດແຫ່ງນີ້. ຈຸດໄຮໄລທີ່ສຳຄັນ ເມື່ອມາກາບນະມັດສະການຮອຍພຸດທະບາດຖ້ຳສະແໜ່ງ ນັ້ນກໍຄືຮອຍຝ່າມືຂອງພະອໍລະຫັນ. ດຽວທາງແອດມິນຈະນຳພາທຸກທ່ານໄປຮັບຊົມວ່າຮອຍຝ່າມືພະອໍລະຫັນຫັ້ນເປັນແນວໃດ, ຕັ້ງຢູ່ໃສ ຢູ່ບ່ອນໃດ. ແຕ່ເຊື່ອໄດ້ເລີຍວ່າບ່ອນທີ່ຈະພາໄປນີ້ແມ່ນມີຄວາມພິດສະຫວົງ ແລະ ມີຄວາມລຶກລັບຊ້ອນຢູ່, ໂດຍສະເພາະບັນຍາກາດທີ່ຊ່ວງແອດມິນກຳລັງເດີນທາງ ແລະ ຍ່າງເຂົ້າໄປ ປຽບສະເໝືອນເຂົ້າໄປສູ່ແດນລັບແລບັງບົດ ທີ່ມີສາຍຕາຫຼາຍໆຄູ່ກຳລັງເບິ່ງມາ. ຍັງພຽງ 2 ນາທີ ເຮົາກໍມາຮອດຈຸດສະຖານທີ່ສຳຄັນ, ນັ້ນກໍຄື ຮອຍຝ່າມືຂອງພະອໍລະຫັນ. ສະຖານທີ່ຈຸດໄຮໄລສຸດທ້າຍທີ່ຈະນຳພາທຸກທ່ານໄປຮັບຊົມ ນັ້ນກໍຄືບໍ່ນ້ຳທິບ, ເຊິ່ງເຊື່ອກັນວ່າເປັນບໍ່ນ້ຳສັກສິດທີ່ອົງພະຍານາກນິມິດໃຫ້. ມີນ້ຳຕະຫຼອດເລີຍ. ສາທຸ. ເມື່ອກີ້ເຫັນຄົນສ່ອງເບິ່ງຢູ່ ນີ້ແຫຼະ. ຂໍອະນຸຍາດເດີ ມາດີເດີ. ລູກເຄີຍມາສ້າງມາສາວັດນີ້ໃດ໋. ແລະນີ້ຄືຄວາມลี้ລັບ ຄວາມສັກສິດຂອງວັດຮອຍພຸດທະບາດຖ້ຳສະແໜ່ນ. ພົບກັນໃໝ່ໃນ EP ໜ້າ. ມາລຸ້ນກັນວ່າຈະນຳພາທຸກທ່ານໄປສະຖານທີ່ໃດໃນເຂດບໍລິເວນພູຫົວຄວາຍ. ແລ້ວພົບກັນ. ຢ່າລືມກົດໄລ ກົດແຊ ກົດຕິດຕາມ ແລະ Subscribe ຊ່ອງລາດອກຫຍ້າ. ຂໍຂອບໃຈ.